ມາຈາກທາງຝັ່ງໄທຕ້ອງໄດ້ມາແຈ້ງພາສະປອດຢູ່ນີ້ ກໍຄືມາຂຶ້ນຢູ່ທາງນີ້ເນາະ. ໃຜທີ່ຍັງບໍ່ຮູ້ວ່າເສັ້ນທາງໄປທາງລົດໄຟໄປທາງໃດ ແມ່ນຂີ່ມາທາງຂົວມິດຕະພາບເນາະ ກາຍໂຮງງານຢາສູບມາແລ້ວ ມາຮອດຂົວມິດຕະພາບ ຈະມາເຈີໄຟແດງ ສາມແຍກໄຟແດງ ລ້ຽວຊ້າຍເຂົ້າມາເລີຍ ແລ້ວກໍຂີ່ມາຕາມນີ້ເລີຍທຸກຄົນ. ອັນນີ້ລ້ຳມາຫັ້ນແມ່ນລົດໄຟກຳລັງຊິຂ້າມມາຈາກໜອງຄາຍ ປະເທດໄທ. ຂັບລົດມາກາຍກ້ອງຂົວທາງດ່ວນມາໜ້ອຍໜຶ່ງ ກະລ້ຽວຂວາເຂົ້າມາເລີຍ. ທາງເຂົ້າໄປສະຖານີລົດໄຟກະສະດວກສະບາຍທຸກຄົນ ຕາມນີ້ເລີຍເນາະ ຕົ້ນໄມ້ໃບຫຍ້າ. ສ່ວນຫຼາຍແມ່ນຕອນແລງໆ ຈະມີຄົນມາຍ່າງອອກກຳລັງກາຍ ຫຼືວ່າມາຂີ່ລົດຖີບ ຂີ່ລົດຈັກ ພາລູກພາຫຼານມາສູດອາກາດບໍລິສຸດ ມາອອກກຳລັງກາຍ. ລົດຂົນສົ່ງກະຫຼາຍເນາະ ເພາະວ່າເປັນສະຖານີທາງບົກບໍ ເຂົາເຈົ້າເວົ້າເນາະ ຖ້າວ່າເວົ້າຜິດພາດກໍຂໍໂທດຂໍອະໄພ. ຂົນສິນຄ້າກະຫຼາຍ ແລ້ວບາດນີ້ຄົນທີ່ເຂົາເຈົ້າມັກມາຊື້ປີ້ລົດໄຟເພື່ອຂ້າມໄປໄທ ຫຼືວ່າມາແຕ່ໄທມາລາວເນາະ ເພາະວ່າໜຶ່ງມາຄືຄົນບໍ່ຫຼາຍ ບໍ່ແອອັດ ລະລົດໄຟມັນກໍອອກຕາມໂມງຕາມເວລາ. ຖ້າວ່າເຮົາຂ້າມໄປໄທທາງດ່ານສາກົນຂົວມິດຕະພາບ ທາງ ຕມ ລາວເນາະ ໂຕນັ້ນຄົນຈະແອອັດຫຼາຍ ແລ້ວກໍຕ້ອງໄດ້ຢືນຖ້າຄິວດົນເນາະ. ສະຖານທີ່ຈອດລົດກໍກວ້າງຂວາງແຮງ. ອັນນີ້ລ້ຳຊິພາຂີ່ໄປເບິ່ງທາງເຂົ້າທີ່ເຂົ້າໄປຊື້ປີ້ເນາະ. ດຽວກາຍອັນນີ້ໄປໜ້ອຍໜຶ່ງ ຈະເຫັນປ້າຍຢູ່ຟາກເບື້ອງຂວາມືເນາະ. ເຮົາກະຂີ່ລົດເຂົ້າມາ ຖ້າວ່າມີຄົນມາສົ່ງກະໃຫ້ເຂົາເຈົ້າຂີ່ມາຮອດພີ້ເລີຍ. ນີ້ເລີຍທຸກຄົນ ແລ້ວເຮົາກໍເຂົ້າໄປໃນນີ້ ເຂົ້າໄປໃນຊ່ອງນີ້ເລີຍເພື່ອໄປຊື້ປີ້. ການທີ່ເຮົາມາໃຊ້ບໍລິການຢູ່ສະຖານີລົດໄຟກໍບໍ່ຕ່າງຫຍັງຈາກການທີ່ເຮົາຂ້າມໄປຢູ່ດ່ານຂົວມິດຕະພາບ ຕມ ລາວເນາະ ມັນກໍບໍ່ໄດ້ຕ່າງຫຍັງກັນ. ກໍໄດ້ຕ້ອງແຈ້ງໜັງສືເດີນທາງ ພາສະປອດ ຫຼືວ່າວີຊາ ຫຼືວ່າປຶ້ມຜ່ານແດນເນາະ ເພື່ອໄປຊື້ປີ້ ຫຼືວ່າຊື້ທິເກັດ ເອົາທິເກັດປີ້ລົດໄຟ. ອັນນີ້ຈະເປັນຊ່ອງທີ່ຈະເຂົ້າມາຊື້ປີ້ ຫຼືວ່າມາແຈ້ງພາສະປອດ. ມາຕອນແລງບັນຍາກາດໂຄດດີເລີຍ. ນີ້ເລີຍ ທາງເຂົ້າມາກໍສະດວກສະບາຍ. ພໍດີລົດໄຟມາທຸກຄົນ ມາແລ້ວ. ເຖິງແລ້ວ. ເຂົາເຈົ້າຈະຂົນສົ່ງສິນຄ້ານຳ ແລ້ວກະຄົນທີ່ເຂົາເຈົ້າຂ້າມໄປຫຼິ້ນໜອງຄາຍ ບາງຄົນບໍ່ຢາກຂ້າມໄປທາງ ຕມ ທາງດ່ານເນາະ ບໍ່ຢາກຂ້າມໄປທາງລົດເມນະ ເຂົາເຈົ້າກໍໃຊ້ເດີນທາງດ້ວຍລົດໄຟເລີຍ. ຖ້າໃຜມາຈາກທາງຝັ່ງໄທຕ້ອງໄດ້ມາເຊັກອິນເຂົ້າປະເທດເນາະ ກໍຄືຕ້ອງໄດ້ມາແຈ້ງພາສະປອດຢູ່ນີ້ ກໍຄືວີຊາກັບເຂົ້າດ່ານ ແລ້ວກໍດ່ານກວດຄົນເຂົ້າເມືອງເນາະ. ມີຫຼາຍຊ່ອງໃຫ້ອັນນັ້ນຢູ່ທຸກຄົນ. ນີ້ເລີຍ ມາແຈ້ງພາສະປອດ. ເວລາກັບມາຈາກປະເທດໄທເນາະ ກໍຈະປະມານນີ້. ຈະມີຮ້ານຄ້າຂາຍ ໜ້າຈະແມ່ນຂາຍອາຫານກັບເຄື່ອງດື່ມເນາະ ແຕ່ວ່າຕອນນີ້ກໍປະມານ 6 ໂມງແລ້ວແຫຼະ ເຂົາເຈົ້າປິດແລ້ວ ໜ້າຈະແມ່ນເປີດຕອນສວຍ. ສະດວກສະບາຍຄືກັນທຸກຄົນ ແລ້ວກະມາໃຊ້ບໍລິການລົດໄຟແມ່ນຄົນບໍ່ຫຼາຍ ຄົນບໍ່ແອອັດ ສະດວກສະບາຍ. ອັນນີ້ຈະເປັນທາງເຂົ້າມາຊື້ປີ້ເນາະ ສ່ວນມາຊື້ປີ້ແມ່ນຈະຊື້ຢູ່ໃນຊ່ອງນີ້. ຫຼັງຈາກໄດ້ປີ້ແລ້ວ ກໍຕ້ອງໄດ້ມານັ່ງຖ້າ ຖ້າສົມມຸດວ່າຍັງບໍ່ຮອດເວລາຂຶ້ນລົດໄຟ. ນີ້ເລີຍ ຖ້າວ່າເຖິງເວລາຂຶ້ນລົດໄຟແລ້ວຈະມາຂຶ້ນຢູ່ທາງນີ້ເນາະ ແລ້ວຈະມີລົດໄຟມາຈອດຢູ່ແຖວນີ້. ສະອາດແຮງ. ຄົນຈະມາອອກກຳລັງກາຍຫຼາຍຕອນຊ່ວງແລງໆ ກັບຕອນເຊົ້າ. ພໍຊື້ປີ້ແລ້ວກໍຈະມານັ່ງຖ້າຂຶ້ນລົດໄຟຢູ່ນີ້. ອັນນີ້ຈະເປັນຫ້ອງນ້ຳເນາະ ຫ້ອງນ້ຳຢູ່ສະຖານີລົດໄຟທ່ານາແລ້ງ ປະເທດລາວ. ນີ້ເລີຍ ມີປ້າຍບອກດ້ວຍ. ສະຖານີລົດໄຟທ່ານາແລ້ງ. ຄົນຈະມາອອກກຳລັງກາຍຢູ່ນີ້ຫຼາຍເນາະ ມາຍ່າງຫຼິ້ນ ມາຂີ່ລົດຖີບ ຫຼືວ່າມາພາລູກພາຫຼານມາຫຼິ້ນເນາະ. ສະຖານທີ່ຈອດລົດກວ້າງຂວາງແຮງ. ທ່ານາແລ້ງ. ອັນນີ້ລຳກໍບໍ່ຮູ້ວ່າລົດໄຟຊິໄປຈົບຢູ່ສະຖານີຕົວໃດຕໍ່ເນາະ ເພາະວ່າໜ້າຈະໄປຕໍ່ທີ່ ຖ້າບໍ່ແນ່ໃຈ ຢ້ານແມ່ນໄປຕໍ່ຢູ່ສະຖານີລົດໄຟທີ່ໄປວັງວຽງ ຫຼືວ່າໄປຫຼວງພະບາງເນາະ ເພາະວ່າຈະມີສະຖານີຕົວນັ້ນນຳ ຫຼືວ່າອາດຈະໄປຕໍ່ສາຍທີ່ຢູ່ອັນນ່າ ເປີດໃໝ່ທີ່ເຂົາເຈົ້າຂ້າມໄປກຸງເທບໄດ້ຫັ້ນນະທຸກຄົນ. ອັນນີ້ແມ່ນລົດໄຟເຂົາເຈົ້າກຳລັງເດີນທາງໄປເນາະ ໜ້າຈະແມ່ນໄປສະຖານີຄຳສະຫວາດແນ່ ເພາະວ່າສະຖານີຄຳສະຫວາດໄດ້ຂ່າວວ່າເປີດສະຖານີໃໝ່ທີ່ມີລົດໄຟເດີນສາຍຕົງໄປຮອດກຸງເທບໄດ້ເລີຍເນາະ. ອັນນີ້ເບິ່ງເລນຊູມເນາະ ອັນນີ້ລຳຊູມເຂົ້າໄປ 10 ໄປແລ້ວ ຫາຍໄປແລ້ວ. ວ້າວ.